ສະພາວິຊາຊີບນັກບັນຊີ ແລະ ນັກກວດສອບ ໄດ້ຈັດຝຶກອົບຮົມຂຶ້ນພາຍໃຕ້ຫົວຂໍ້ ການສ້າງໃບລາຍງານກະແສເງິນສົດສຳລັບວິສາຫະກິດຂະໜາດໃຫຍ່ທີ່ບໍ່ຕິດພັນກັບຜົນປະໂຫຍດສາທາລະນະ. ເພື່ອເສີມສ້າງຄວາມຮູ້ທາງດ້ານການສ້າງໃບລາຍງານກະແສເງິນສົດສຳລັບວິສາຫະກິດຂະໜາດໃຫຍ່ທີ່ບໍ່ຕິດພັນກັບຜົນປະໂຫຍດສາທາລະນະ ແລະ ການສ້າງຂີດຄວາມສາມາດແບບຕໍ່ເນື່ອງໃຫ້ກັບນັກບັນຊີທີ່ຕິດພັນກັບຫົວໜ່ວຍທຸລະກິດຕ່າງໆ ມີໜ້າທີ່ ແລະ ພາລະບົດບາດໃນການສ້າງໃບລາຍງານກະແສເງິນສົດສຳລັບວິສາຫະກິດ. ສະພາວິຊາຊີບນັກບັນຊີ ແລະ ນັກກວດສອບ ໄດ້ຈັດຝຶກອົບຮົມຂຶ້ນພາຍໃຕ້ຫົວຂໍ້ ການສ້າງໃບລາຍງານກະແສເງິນສົດສຳລັບວິສາຫະກິດຂະໜາດໃຫຍ່ທີ່ບໍ່ຕິດພັນກັບຜົນປະໂຫຍດສາທາລະນະ. ເຊິ່ງຊຸດຝຶກອົບຮົມດັ່ງກ່າວໄດ້ຈັດຂຶ້ນໃນແບບເຊິ່ງໜ້າ ແລະ ຜ່ານລະບົບອອນລາຍເປັນເວລາ 1 ວັນເຕັມ, ປະກອບມີເນື້ອໃນ ແລະ ບົດຮຽນຄື ຮູບແບບ Cash Flow ແລະ ການກຳນົດຜັງບັນຊີ, ການກະກຽມເອກະສານກ່ອນການຄິດໄລ່ຕົວເລກເຂົ້າໃນ Cash Flow, ວິທີການຄິດໄລ່ຕົວເລກເຂົ້າແຕ່ລະລາຍການໃນ Cash Flow ແລະ ການຈັດຕົວເລກຈຳນວນເງິນເຂົ້າໃນ Cash Flow. ການຝຶກອົບຮົມດັ່ງກ່າວແມ່ນໄດ້ຮັບກຽດບັນລະຍາຍໂດຍທ່ານ ວັນໄຊ ທອງສີທາວົງ ຮອງຜູ້ອຳນວຍການທະນາຄານຄຳລາວຈຳກັດ, ອະດີດຮອງຫົວໜ້າກົມຄຸ້ມຄອງການບັນຊີ ກະຊວງການເງິນ, ຜູ້ຂຽນປຶ້ມຄູ່ມືແບບຮຽນການບັນຊີວິສາຫະກິດສຳລັບວິສາຫະກິດທີ່ບໍ່ຕິດພັນກັບຜົນປະໂຫຍດສາທາລະນະ, ເຊິ່ງມີຜູ້ເຂົ້າຮ່ວມຝຶກອົບຮົມທັງໝົດມີ 108 ທ່ານ, ໂດຍເຂົ້າຮ່ວມຝຶກອົບຮົມແບບເຊິ່ງໜ້າ 48 ທ່ານ ແລະ ເຂົ້າຮ່ວມທາງອອນລາຍ 60 ທ່ານ ທີ່ມາຈາກຫຼາຍພາກສ່ວນເຊັ່ນ ເຂົ້າຮ່ວມໃນນາມພະນັກງານວິຊາການທີ່ເປັນແຂກຖືກເຊີນຂອງສະພາວິຊາຊີບນັກບັນຊີ ແລະ ນັກກວດສອບ, ມີສະມາຊິກບຸກຄົນຂອງສະພາວິຊາຊີບນັກບັນຊີ ແລະ ນັກກວດສອບ, ນັກຝຶກອົບຮົມ CPA ແລະ ບຸກຄົນທົ່ວໄປທີ່ເຂົ້າຮ່ວມນຳ ແລະ ຕອນທ້າຍຂອງວັນດຽວກັນກໍໄດ້ມີການປິດຝຶກອົບຮົມ ໂດຍມີທ່ານ ສີປະພັນ ຄັນທະວົງສາ ຫົວໜ້າຫ້ອງການສະພາວິຊາຊີບນັກບັນຊີ ແລະ ນັກກວດສອບ ເປັນຜູ້ຕາງໜ້າມອບໃບຢັ້ງຢືນໃຫ້ແກ່ນັກຝຶກອົບຮົມ.